ໄປວັດຕອນເຊົ້ານີ້ກໍບໍ່ໄດ້ຖ່າຍເນາະນ້ອງເນາະ. ໂດຍ. ເພາະວ່າມັນລີບແດ່ເນາະ ມັນໄວນະ. ກະຕອນນີ້ FC ເພິ່ນຄອມເມັນມາໃຫ້ຣີວິວເຮືອນຂອງນ້ອງຕໍ່ນີ້ ກະຄືວ່າຖ່າຍເຮືອນນ້ອງຫັ້ນນະ ຖ່າຍໄດ້ບໍ່? ໄດ້. ຄັນຖ່າຍໄດ້ກໍຂໍອະນຸຍາດຂຶ້ນເຮືອນເລີຍ ເພາະເປັນຊັກຊ້າເສຍເວລາພີ່ນ້ອງ. ໄປ ຢູ່ເທິງຄືເປັນຈຳປອງຈຳແປງເນາະ. ມັນດົນ. ຫຼືວ່າເຮັດຊົງແນວນີ້ບໍ່? ຊິຫັກແລ້ວ. ເຮັດເຄື່ອງເພິ່ນບອນເພິ່ນ ນີ້ມັນເຊໝົດແຫຼະ. ຄືມອດເນາະ. ໂດຍ ມັນມີແຕ່ມອດ. ໂອ້ ບໍ່ໄດ້ຈັບກັບອັນນັ້ນນະ. ມັນຊິອອກແຫຼະ. ເປັນປອງເນາະ ມາແຕ່ມັນເອງເນາະ. ໂດຍ. ໄດ້ເບິ່ງບ່ອນທີ່ວ່າບ່າວຊາຍອັດວິດີໂອຂອງນ້ອງ ເປັນປອງ ກາງເວັນເດ້ນີ້ພີ່ນ້ອງ ຮຸ່ງ ເປັນປອງເປັນຮູໃນນີ້ແຫຼະພີ່ນ້ອງ ໃນໄມ້ອັນນີ້ ເພາະວ່າມັນເປັນປົກກະຕິນີ້ກໍຊິອອກແລ້ວ ເພາະວ່າມັນຫັກ ມັນໝົດ ມອດກິນໝົດ. ໃສ່ຫ້ອງຂອງນ້ອງ ອະນຸຍາດເບິ່ງໄດ້ບໍ່? ໄປ ໂອ້ ເອົ້າ ຄືເປັນປອງ? ປົກກະຕິມັນຂາດ. ປົກກະຕິຂາດ ຜິດຫຍັງຕິ? ບໍ່ ບໍ່ຜິດ. ຫັ້ນບໍ່? ໂອ້ ເອົາສະກອດຕິດ ແຕ່ວ່າມັນກໍບໍ່ຢູ່. ນີ້ພີ່ນ້ອງເອີຍ ຊິຊູມໃຫ້ເບິ່ງເດີ ນ້ອງເພິ່ນເອົາສະກອດຕິດ ວ່າໝົດ ອັນນີ້ກໍຂາດໝົດ. ໂອ້ ຕາມຫ້ອງບໍ່? ໂດຍ ຖ້າຝົນມັນຕົກມາ ມັນກໍບໍ່ໄດ້ນອນ ຕ້ອງໄດ້ອອກໄປຢູ່ນອກ. ສັງກະສີມັນຫັກຂາດເບິດ ທີ່ວ່າຝົນຕົກແລ້ວກໍດັງໄຟບໍ່ໄດ້ຢູ່ໃນນີ້ແຫຼະ ມັນຊິໄຟເລີຍ. ຖ້າຝົນຕົກແລ້ວ ດັງບໍ່ໄດ້. ບໍ່ໄດ້ແລ້ວ ມັນທະລຸເລີຍເດ້ ມັນບໍ່ມີສັງກະສີແຫຼະ. ໂອເຄພີ່ນ້ອງ ເປີດພາບມາກະມາຢູ່ເຮືອນນ້ອງບຸດສະບາພີ່ນ້ອງເອີຍ ມາແຕ່ເຊົ້າພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍພີ່ນ້ອງ ຕອນທີ່ວ່າໄປທຳບຸນ ມັນຊຸນລະມຸນພີ່ນ້ອງເອີຍ ມັນຖ່າຍກະມັນໄວໂພດພີ່ນ້ອງ ເອົາສາຍໄປກະໄວປຶບແລ້ວປຶບ ກໍເລີຍບໍ່ໄດ້ຖ່າຍ ກໍຊິໄດ້ມາຖ່າຍຕອນທີ່ວ່ານ້ອງເພິ່ນຢູ່ເຮືອນພີ່ນ້ອງເອີຍ ກໍຊິມາຣີວິວເຮືອນໃຫ້ພີ່ນ້ອງ FC ທຸກຄົນໄດ້ເບິ່ງໄດ້ຊົມກັນເລີຍພີ່ນ້ອງເອີຍ ວ່າເປັນແນວໃດແນວໃດພີ່ນ້ອງເອີຍ. ໂອເຄພີ່ນ້ອງ ກະກ່ອນອື່ນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວສາຍ Channel ພີ່ນ້ອງເອີຍ. ເປັນຫວັດກະໄຄແດ່ແລ້ວພີ່ນ້ອງ ເປັນຫວັດເປັນໄຂ້ກະມາແຕ່ເຊົ້າພີ່ນ້ອງ ມາໄປທຳບຸນກັບນ້ອງເພິ່ນ ແຕ່ວ່າບໍ່ໄດ້ຖ່າຍພີ່ນ້ອງ ກະຂໍໂທດຂໍອະໄພ FC ເດີພີ່ນ້ອງ ທີ່ວ່າບໍ່ໄດ້ຖ່າຍ ມາແຕ່ເຊົ້າພຸ້ນແຫຼະເນາະ ພີ່ນ້ອງເອີຍ ກະເລີຍມາອັບເດດເຮືອນອີກພີ່ນ້ອງ ເພາະວ່າພໍ່ແມ່ພີ່ນ້ອງ FC ເພິ່ນຍັງບໍ່ທັນໄດ້ເຫັນ ຫຼືວ່າຍັງບໍ່ທັນໄດ້ຮູ້ວ່າເປັນແນວໃດເຮືອນຊານຂອງນ້ອງ ກະຊິຖ່າຍມື້ນີ້ເລີຍພີ່ນ້ອງເອີຍ. ໄປພີ່ນ້ອງ ດຽວໄປຫາທາງນ້ອງເພິ່ນ ແລ້ວກະແມ່ຂອງນ້ອງເພິ່ນເລີຍພີ່ນ້ອງ. ໄປພີ່ນ້ອງ ດຽວໄປຫາທາງແມ່ຂອງນ້ອງເພິ່ນກ່ອນ. ເຮັດຫຍັງຢູ່ນີ້ແມ່? ບໍ່ເຮັດຫຍັງ ພິງແດດ. ພິງແດດ. ສະບາຍດີແລ້ວບໍ່? ສະບາຍດີ. ສະບາຍດີເດີ. ກິນແລ້ວເຂົ້ານ້ຳ? ກິນແລ້ວ. ອັນນັ້ນອ້າຍຂອງນ້ອງບຸດບໍ່? ແມ່ນລູກ. ພິງແດດ. ພິງແດດ ໜາວ. ສະບາຍດີເດີ. ນ້ອງບຸດພີ່ນ້ອງ ສະບາຍດີເດີ. ສະບາຍດີ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ນ້ຳໃໝ່. ພີ່ນ້ອງເອີຍ ຕອນນີ້ກະ ຕອນທີ່ວ່າໄປໃສ່ບາດ ພີ່ນ້ອງເອີຍ ໄປວັດຕອນເຊົ້ານີ້ກະບໍ່ໄດ້ຖ່າຍເນາະນ້ອງເນາະ. ໂດຍ. ເພາະວ່າມັນລີບແດ່ເນາະ ມັນໄວນະ. ກະຕອນນີ້ FC ເພິ່ນຄອມເມັນມາໃຫ້ຣີວິວເຮືອນຂອງນ້ອງຕໍ່ນີ້ ກະຄືວ່າຖ່າຍເຮືອນນ້ອງຫັ້ນນະ ຖ່າຍໄດ້ບໍ່? ໄດ້. ຄັນຖ່າຍໄດ້ກໍຂໍອະນຸຍາດຂຶ້ນເຮືອນເລີຍ ເພາະເປັນຊັກຊ້າເສຍເວລາພີ່ນ້ອງ. ໄປ ຂຶ້ນເທິງເຮືອນເລີຍ. ໄປພີ່ນ້ອງ ຂຶ້ນໄປຖ່າຍເຮືອນນ້ອງເພິ່ນ. ແຕ່ວ່າຢູ່ເທິງຄືເປັນຈຳປອງຈຳແປງເນາະ. ມັນດົນ ຫຼືວ່າເຮັດຊົງແນວນີ້ບໍ່? ເພາະວ່າໄມ້ບໍ່ພໍ ໄມ້ບໍ່ພໍຕິ ໄມ້ບໍ່ພໍ. ເພາະວ່າເຮືອນໂຕນີ້ພໍ່ເພິ່ນເຮັດຕັ້ງແຕ່ນ້ອງອາຍຸກຳລັງ ເພິ່ນປຸກຂຶ້ນນີ້ນ້ອງກຳລັງປະມານ 3 ປີ. ນີ້ຫ້ອງໃຜ? ໂຕນີ້ຊິເປັນຫ້ອງຂອງອ້າຍເພິ່ນ. ອະນຸຍາດເບິ່ງໄດ້ບໍ່? ໄດ້ ເບິ່ງໄດ້ ແຕ່ວ່າແນວເພິ່ນຄົນສະຕິບໍ່ດີ ມັນເປັນແບບເຄື່ອງອັນນັ້ນ. ໂອ້ ເນາະ ແຕ່ວ່າເປັນປ່ອງເລີຍເນາະເພິ່ນເນາະ. ໂດຍ ຢູ່ບ່ອນເພິ່ນນອນກໍເປັນປ່ອງ. ນີ້ ໂຕນີ້ກໍຊິຫັກ. ຊິຫຍັງ? ຊິຫັກແລ້ວນີ້ ເຄື່ອງເພິ່ນບ່ອນເພິ່ນເດ້ ມັນເຊໝົດແຫຼະ. ຄືມອດເນາະ. ໂດຍ ມັນມີແຕ່ມອດ. ໂອ້ ບໍ່ໄດ້ຈັບກັບອັນນັ້ນນະ. ມັນຊິອອກແຫຼະ. ໂອ້ ກໍຈະເປັນຫ້ອງຂອງອ້າຍນ້ອງບຸດສະບາ. ນອກເປິງບໍ່ນີ້? ໂດຍ. ຊຸດນີ້ກໍຊິຫັກ. ເປັນປ່ອງເນາະ. ໂຕນີ້ຊົງມັນແຕ່ວ່າເນາະ ເຂົາຕັດຜິດແຕ່ວ່ານັ້ນເນາະ ມາແຕ່ມັນເອງເນາະ. ໂດຍ. ໄດ້ເບິ່ງບ່ອນທີ່ວ່າບ່າວຊາຍອັດວິດີໂອຂອງນ້ອງເພິ່ນ ໃນນີ້ພີ່ນ້ອງ ຮຸ່ງ ເປັນປ່ອງເປັນຮູໃນນີ້ແຫຼະພີ່ນ້ອງ ໃນໄມ້ອັນນີ້. ເພາະວ່າມັນເປັນປົກກະຕິນີ້ກໍຊິອອກແລ້ວ ເພາະວ່າມັນຫັກ. ບໍ່ໄດ້ຢູ່ເລີຍ. ມັນບໍ່ຢູ່ ຫັກ. ສັ່ນກໍອອກ. ໂດຍ. ມັນດົນແລ້ວເນາະ. ໂດຍ. ແຕ່ວ່າແຕ່ລຸ້ນ ລຸ້ນແຕ່ພໍ່ເຮັດ. ແຕ່ພໍ່ພຸ້ນ. ໂດຍ. ໂອ້ ເຊົາໄປ. ເຊົາໄປນີ້ ປວກກິນໝົດ. ມອດກິນໝົດ. ໃສຫ້ອງຂອງນ້ອງ ອະນຸຍາດເບິ່ງໄດ້ບໍ່? ໄປ ໂອ້ ນີ້ບໍ່ຫ້ອງນອນນ້ອງ? ໂດຍ. ໂອ້ ເອົ້າ ຄືເປັນປ່ອງ? ປົກກະຕິມັນຂາດ. ປົກກະຕິຂາດ. ອໍ ເຫັນວ່າສັງກະສີຮົ່ວບ່ອນນອກໃສ ເປີດໄດ້ບໍ່? ໄດ້. ຂໍອະນຸຍາດເດີ ຜິດຫຍັງຕິ? ບໍ່ ບໍ່ຜິດ. ຫັ້ນບໍ່? ໂອ້ ເອົາສະກອດຕິດ ແຕ່ວ່າມັນກໍບໍ່ຢູ່. ນີ້ພີ່ນ້ອງເອີຍ ຊິຊູມໃຫ້ເບິ່ງເດີ ນ້ອງເພິ່ນເອົາສະກອດຕິດ. ວ່າໝົດ ອັນນີ້ກໍຂາດໝົດ. ໂອ້ ຕາມຫ້ອງບໍ່? ໂດຍ ຖ້າຝົນມັນຕົກມາ ມັນກໍບໍ່ໄດ້ນອນ ຕ້ອງໄດ້ອອກໄປຢູ່ນອກ. ໂອ້ ໂອເຄພີ່ນ້ອງ ກໍມີສ່ຳນີ້ ແລ້ວກໍຫ້ອງຂອງແມ່ນ້ອງເພິ່ນວ່າຮົ່ວ. ໂດຍ. ຖ້າໄລ່ສະວ່າຮົ່ວອັນນີ້ນີ້ ທາງຂອງອ້າຍຢູ່ຫັ້ນກະຮົ່ວ. ຮົ່ວໝົດເນາະ. ໂອເຄ ມີແຕ່ວ່າໄປເບິ່ງເຮືອນຄົວຕໍ່ອີກເນາະ. ໄປພີ່ນ້ອງ ໄປ ນ້ອງວ່າໄປເບິ່ງເຮືອນຄົວກ່ອນ ນ້ອງເອີຍ. ໄປອັບເດດທາງເຮືອນຄົວຂອງນ້ອງເພິ່ນອີກ ເພາະວ່າບ່າວຊາຍກໍຖ່າຍແລ້ວຕອນຢູ່ເຮືອນຄົວ ແຕ່ວ່າຢາກອັບເດດລວມໝົດບາດດຽວເລີຍນະພີ່ນ້ອງເອີຍ ເພາະວ່າໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນໄດ້ຊົມນະ. ແຕ່ວ່າທາງນອກເດີ ໂຕນີ້ພີ່ນ້ອງເອີຍ ນີ້ ໂດຍ ໂດຍ ມັນເຊອອກ. ຈະເປັນທາງຫ້ອງຂອງອ້າຍ ໂດຍ ຂອງນ້ອງເພິ່ນພີ່ນ້ອງເອີຍ. ແຕ່ວ່າສັງກະສີນີ້ຄືແບບມັນເກົ່າແລ້ວເນາະ. ໂດຍ ໄມ້ອັດ ໄມ້ຫຍັງນີ້ ລືມແລ້ວ. ໄມ້ແຜ່ນ. ບໍ່ແມ່ນ ຜ້າ ຜ້າກະຕິ. ໂອ້ ແຕ່ພໍຝົນມັນ ຜ້າມັນດົນແລ້ວເນາະ. ໂດຍ ຝົນຕົກມັນ ຜ້າມັນກໍປຽກໝົດ. ນີ້ ມາຝັ່ງນີ້ເປັນເຮືອນຄົວ. ໂອ້ ດຽວນ້ອງເລາະເບິ່ງທາງຫຼັງກ່ອນເດີ. ວ່າດົນແຮງ ເກົ່າແກ່ເດ້ພີ່ນ້ອງ. ນີ້ຈະເປັນເຮືອນຄົວພີ່ນ້ອງເອີຍ ເຮືອນຄົວຂອງນ້ອງເພິ່ນ. ນີ້ມັນເປັນບ່ອນເຊີນລ້າງຖ້ວຍລ້າງບ່ວງ. ໂອ້ ຫ້ອຍມ້ຽນເກັບລະບຽບດີເດ້ເນາະ. ນີ້ໝ່ອງທີ່ວ່າ ຕອນທີ່ວ່າສາຍຖ່າຍຢູ່ໃນທີ່ວ່າ ອັນນັ້ນນະ ສັງກະສີມັນຫັກຂາດເບິດ ທີ່ວ່າຝົນຕົກແລ້ວກໍດັງໄຟບໍ່ໄດ້ຢູ່ໃນນີ້ແຫຼະ. ມັນຈະຂຶ້ນໄປບໍ່ໄດ້ ດຽວຂຶ້ນເບິ່ງຂ້າງໃນອີກ. ອໍ ເປັນລະບົບລະບຽບດີພີ່ນ້ອງ. ໄປ ດຽວຂຶ້ນໄປເບິ່ງຢູ່ເທິງພີ່ນ້ອງເອີຍ ບ່ອນທີ່ວ່າມາສາຍຖ່າຍເບິ່ງຢາ ໝ່ອງທີ່ວ່າມັນທະລຸ. ໂອ້ ມີ ນີ້ເນາະ ເຮືອນຄົວ. ນີ້ບໍ່? ໂດຍ. ໂອ້ ນີ້ພີ່ນ້ອງ ໃກ້ຂີ້ໄຟເລີຍ. ຖ້າຝົນຕົກແບບ ດັງບໍ່ໄດ້ ບໍ່ໄດ້ແລ້ວ ມັນທະລຸເລີຍເດ້ ມັນບໍ່ມີສັງກະສີແຫຼະ ມັນມີແຕ່ທາງເທິງ. ປະຕູບັດນີ້. ໂດຍ. ໂອ້ຍ ຕົວນີ້ ໂອ້ ຄືວ່າໄປເບິດອັນນີ້ນະ ຫຼຸດເບິດນະ. ເນາະ. ໄດ້ແລ້ວ ໄດ້ແລ້ວ ນອກເຊີນ ອັນ ຕົກເດີ. ເຮືອນກະ ເຮືອນຄົວກະຕາພາກພີ່ນ້ອງເອີຍ ໄມ້ສັງໄພເຮັດ. ໂອ້ ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຊິໄດ້ຫຼືບໍ່ພີ່ນ້ອງ ເພາະວ່າມີສຽງເພງ ແຕ່ວ່າກະຊິລອງຖ່າຍເບິ່ງ ຖ້າໄດ້ກະຊິເອົາລົງເລີຍພີ່ນ້ອງເອີຍ ອັບເດດຣີວິວນ້ອງເພິ່ນ. ນັ່ງ ດຽວຊິຖາມນ້ອງອີກ. ໄກໂພດແລ້ວໃສ່ໜັງ ບໍ່ເຫັນພີ່ນ້ອງ. ຖ້າຊິຖາມນ້ອງ ຖ້າສົມມຸດມີຜູ້ໃຫຍ່ເພິ່ນ ຫຼືວ່າຄິດຢາກຊ່ວຍນີ້ ນ້ອງຢາກໄດ້ຫຍັງສຳຄັນສຸດ? ຢາກໄດ້ສັງກະສີກັບ ພໍໄດ້ແອ້ມຢູ່ເຮືອນ. ໂອ້ ສັງກະສີກັບພໍໄດ້ແອ້ມ ເພາະວ່າຝົນຟ້າບໍ່ໃຫ້ພະເນາະ. ໂດຍ. ຝົນທີ່ວ່າມັນຟ້າແລ້ວກໍບໍ່ໃຫ້ມັນປຽກເນາະ. ໂດຍ. ກັບສັງກະສີມຸງ. ໂດຍ. ກໍບໍ່ຫຼາຍ ມີແຕ່ເທົ່ານັ້ນເນາະ ສັງກະສີກັບໄມ້ໂຊລານີ້ຄືຊິໄດ້ເນາະ. ໂດຍ. ເພາະວ່າທາງເຮືອນໃໝ່ກໍຄືທາງນ້ອງນີ້ຄືຊິບໍ່ມີປັນຍາໄດ້ເຮັດ. ແຕ່ວ່າຢູ່ເຮືອນເກົ່າກໍໄດ້ເນາະ. ໂດຍ. ຢູ່ເຮືອນເກົ່າກໍໄດ້ ພໍແຕ່ຝົນຕົກມາພໍມີບ່ອນໄດ້ນອນ ພໍບໍ່ປຽກ. ໂອ້ ນີ້ກໍພໍໃຈແລ້ວ ພໍນອນບໍ່ປຽກ. ໂດຍ. ແລ້ວກະຝົນຕົກບໍ່ພະໃສ່ບ່ອນນອນ. ຄັນບໍ່ ຖ້າຝົນມັນຕົກລົງມານີ້ ເຄື່ອງບ່ອນນອນອີ່ຫຍັງກໍປຽກໝົດ. ໂອ້ ມີແຕ່ເທົ່ານັ້ນພີ່ນ້ອງເອີຍ ທາງນ້ອງເພິ່ນຢາກ ຖ້າມີຜູ້ໃຫຍ່ເພິ່ນຄິດຢາກອີ່ຕົນສົງສານນ້ອງ ນ້ອງເພິ່ນວ່າມີແຕ່ສັງກະສີ ແລ້ວກະໄມ້ທີ່ວ່າແອ້ມເນາະ ຕໍ່ຈາກໄມ້ນີ້ແຫຼະພີ່ນ້ອງ ເອົາອອກປກກະຕິນີ້ແຫຼະ ແລ້ວກະໃສ່ໄມ້ເຊີລາອີ່ຫຍັງນີ້ກໍໄດ້ ໄມ້ແປ້ນກໍໄດ້ພີ່ນ້ອງເອີຍ. ກະອີ່ຕົນນ້ອງເພິ່ນກະລໍເບິ່ງພີ່ນ້ອງເອີຍ ກໍມາອັບເດດນ້ອງເພິ່ນໄປເລື້ອຍໆ ພີ່ນ້ອງເອີຍ. ແຕ່ວ່າຍັງບໍ່ທັນຮູ້ ອັບເດດບ້ານນ້ອງເພິ່ນແຫຼະ ເພາະວ່າຖ່າຍແຕ່ນ້ອງຢູ່ໝ່ອງເກົ່າໝ່ອງເກົ່າເລີຍ ກໍຢ້ານ FC ເບື່ອນະ ກໍເລີຍຖ່າຍເບິ່ງເຮືອນເບິ່ງຊານແດ່ໃຫ້ນ້ອງ. ແຕ່ມື້ນີ້ນີ້ບໍ່ໄດ້ໄປໃສເນາະ ເພາະວ່າໄດ້ມາຈາກວັດ ມາແຕ່ວັດເນາະ. ບໍ່ໄດ້ໄປໃສ ເພາະວ່າລູກມັນເຂົາກໍແລ້ວແລ້ວ ຊ່ວງນີ້ກໍຊິຍາກຫາວຽກ ຊິບໍ່ໄດ້. ໂດຍ ໂດຍ ມີແຕ່ວ່າພັກຜ່ອນ. ໂດຍ. ມີວຽກຈຶ່ງໄດ້ໄປຫາເກັບເລັກເກັບນ້ອຍແຫຼະ ພໍໄດ້. ແຕ່ວ່ານີ້ຈັ່ງໄດ້ຮອດລະດູຝົນນີ້ກໍຮຽບຮ້ອຍເດ້ ດັງໄຟບໍ່ໄດ້ແລ້ວນ້ອງເນາະ. ໂດຍ ຖ້າຮອດລະດູຝົນພວກນີ້ກໍໝົດເລີຍ ແບບມັນ ອັນນີ້ມັນພະລົງມາແລ້ວ ແຖວນີ້ກໍປຽກໝົດ ນັ່ງບໍ່ໄດ້. ມັນພະເຮືອນຄົວນີ້ກໍປຽກເບິດເນາະ. ໂດຍ ມັນເປັນຈົງປ່ອງຈົງແປ່ງນີ້ແຫຼະພີ່ນ້ອງ ມັນກໍພະແຫຼະ ບໍ່ຕິແຫຼະພີ່ນ້ອງ ແນວບໍ່ມີເຮັດນັ້ນແຫຼະ ກໍຢູ່ໄປກ່ອນນັ້ນແຫຼະ. ແຕ່ວ່າເຮືອນໃໝ່ນີ້ບໍ່ວ່າເນາະ. ໂດຍ ມີແຕ່ວ່າ ບໍ່ວ່າເຮືອນໃໝ່ ເອົາສັງກະສີກັບໄມ້ເຊື້ອລາກໍໄດ້ແລ້ວເນາະ. ໂດຍ ເຮືອນເກົ່າກໍມັນຍັງ ສຳລັບກໍຍັງໃຊ້ໄດ້ຢູ່ເນາະ. ມັນກໍຍັງດີຢູ່ ແບບໄມ້ກໍຕັ້ງແຕ່ພຸ້ນແຫຼະ ນ້ອງເພິ່ນອາຍຸຈັກປີພຸ້ນແຫຼະ? ແຕ່ນ້ອງອາຍຸ 3 ປີ ເພາະວ່າຕອນເພິ່ນຖ່າຍຮູບນະ ເຮືອນຫຼັງນີ້ຫັ້ນ ເພິ່ນກຳລັງປຸກຂຶ້ນ ແລ້ວກໍມຸງສັງກະສີ ນ້ອງເບິ່ງຢູ່ໃນຮູບ. ໂອ້ ກໍດົນເຕີບພີ່ນ້ອງເອີຍ. ນ້ອງເອງກໍບໍ່ຈື່ດອກ ຖ້າບໍ່ເຫັນຮູບ ແຕ່ພໍໄດ້ໄປເຫັນຮູບ ພວກອັນນັ້ນ ພວກນ້າສາວໃຫ້ເບິ່ງຮູບໂຕທີ່ເຂົາຖ່າຍໄວ້ຕອນຍັງນ້ອຍ ເຮືອນນະກຳລັງປຸກຂຶ້ນ ແລ້ວກໍມຸງ. ນ້ອງອາຍຸ 3 ປີ. 3 ປີກໍຖືວ່າດົນເຕີບແລ້ວເນາະ. ໂດຍ ນີ້ກໍເທົ່າໃດແລ້ວອາຍຸ? 19 ຊິຮອດ 20 ປີ. 19 ຊິຮອດ 20 ແລ້ວພີ່ນ້ອງເອີຍ 10 ປາຍປີ. ເຮືອນຫຼັງແຕ່ລຸ້ນແຕ່ພໍ່ຂອງນ້ອງພຸ້ນແຫຼະເຮັດ ກໍເລີຍບໍ່ມີໃຜເຮັດຕໍ່ເລີຍເນາະ. ໂດຍ ບໍ່ແມ່ນວ່າບໍ່ມີນະ ບໍ່ມີເນາະ. ກໍເລີຍບໍ່ໄດ້ເຮັດຕໍ່ພີ່ນ້ອງ. ກໍມີແຕ່ວ່າລໍລຸ້ນໄປນຳກັນ ດຽວຖ້າມີຂ່າວດີບາງທີກໍຊິມາແຈ້ງໃຫ້ນ້ອງ ຖ້າບໍ່ມີກໍຊິໄດ້ອັບເດດນ້ອງໄປນະ ກິນເຂົ້າກິນນ້ຳ ຫຼືວ່າຂົດຜັກຂົດຜັກໄປນັ້ນແຫຼະ. ຖ້າມີກໍດີ ຖ້າບໍ່ມີກໍອັບເດດ ແຕ່ວ່າສາຍອັບເດດຄູ່ມື້ລະພີ່ນ້ອງເອີຍ. ຢ້ານແຕ່ FC ເພິ່ນເບື່ອ ແລະ ອັບເດດແຕ່ໝ່ອງເກົ່າ ໝ່ອງເກົ່າ ຫຼືວ່າອັບເດດແຕ່ນັ່ງໝ່ອງດຽວ ນັ່ງ ມື້ໃດກໍວ່ານັ່ງກິນເຂົ້າ ມື້ໃດກໍວ່າຂົດຜັກ ມື້ໃດກໍເສຍຫຍ້າ ຢ້ານ FC ເພິ່ນເບື່ອນ້ອງອີກນະ. ກໍມີແຕ່ອັບເດດເຮືອນຊານໄປພີ່ນ້ອງ ກໍມີແຕ່ວ່າ ບ່າວຊາຍກໍມີແຕ່ອັບເດດໃຫ້ນ້ອງມາ ສ່ວນນຳແລ້ວກໍມາເປັນອີ່ຫຍັງເຂົາເອີ້ນວ່າ ອັບເດດນ້ອງເພິ່ນພີ່ນ້ອງ. ນ້ອງເກີດເດືອນໃດປີໃດ? ນ້ອງເກີດວັນທີ 9 ເດືອນ 5 ທີ 9 ເດືອນ 5 2006. ໂດຍ ໂອ້ ວັນທີ 9 ເດືອນ 5 2006. ໂອ້ ຖ້າຮອດເດືອນ 5 ຂອງປີ 2026 ນີ້ກໍເປັນ 20 ປີເຕັມ. ເດືອນ 5 ນີ້ຄື 20 ປີແລ້ວພີ່ນ້ອງ. ບ່າວຊາຍກໍມີແຕ່ວ່າວັນເກີດບໍ່ມີຫຍັງແຫຼະ ຍັງບໍ່ດົນເດ້ນີ້ເນາະ ເດືອນ ຫຼືວ່າສອງສາມເດືອນນະ ວັນເກີດຂອງນ້ອງເພິ່ນພີ່ນ້ອງ. ວັນເກີດນ້ອງເຄີຍໄດ້ຫຍັງ? ເຄີຍ. ເອີ ບໍ່ເຄີຍ ດຽວຖ້າຮອດມື້ພຸ້ນ. ເຄ້ກກໍຍັງບໍ່ເຄີຍໄດ້ເປົ່າ. ເຄ້ກຍັງບໍ່ເຄີຍໄດ້ເປົ່າ. ເພາະວ່າບໍ່ມີເງິນຊິຊື້ ເຄ້ກກໍແພງ. ເຄ້ກກໍແພງ. ເອີຍ ພີ່ນ້ອງເອີຍ ຈັກຊິເວົ້າຊິວ່າແລ້ວບັດນີ້. ກໍມີແຕ່ວ່າບ່າວຊາຍເປັນກຳລັງໃຈຫັ້ນແຫຼະ ມີແຕ່ວ່າມາອັບເດດນ້ອງ ເປັນກຳລັງໃຈໃຫ້ນ້ອງສູ້ຕໍ່ໄປ. ເຖິງວ່າຊິບໍ່ມີເງິນຊື້ສັງກະສີ ຫຼືວ່າໄມ້ແອ້ມ ແຕ່ວ່ານ້ອງນີ້ຖ້າໄດ້ສັງກະສີກັບໄມ້ແອ້ມ ມັນກໍຢູ່ໄດ້ສະບາຍແລ້ວເນາະ. ມີແຕ່ວ່າຫາເງິນຊື້ເຂົ້າຊື້ນ້ຳອັນນີ້ເນາະ ກິນໄປພີ່ນ້ອງເອີຍ. ບ່າວຊາຍອັບເດດຄູ່ມື້ພີ່ນ້ອງເອີຍ ເປັນກຳລັງໃຈ ຫຼືວ່າສະຫຼຸບແລ້ວກໍບ່າວຊາຍກໍເຂົ້າມາອັບເດດນ້ອງນີ້ ກໍເຂົ້າມາໃຫ້ກຳລັງໃຈໃຫ້ນ້ອງຫັ້ນແຫຼະ. ບໍ່ແມ່ນບ່າວຊາຍເຂົ້າມາແບບຢາກໄດ້ຢາກຫຍັງນຳນ້ອງໃດ ກໍບ່າວຊາຍເຂົ້າມາອັບເດດນ້ອງ ເປັນກຳລັງໃຈໃຫ້ນ້ອງ ເພື່ອໃຫ້ໄດ້ສູ້ຊົນຊີວິດ ຫຼືວ່າເປັນເສົາຫຼັກຂອງບ້ານໃຫ້ໄດ້ສູ້ຊົນ ຫຼືວ່າມີກຳລັງໃຈອີກໜຶ່ງກຳລັງໃຈທີ່ວ່າເຫັນນ້ອງສູ້ຫັ້ນນະ. ກະອັບເດດເຮືອນຂອງນ້ອງໄປຮຽບຮ້ອຍ ກະລໍເບິ່ງ ຖ້າມີຂ່າວດີເດີ ມີຂ່າວດີຊິແຈ້ງຫານ້ອງ ຖ້າບໍ່ມີກະມີແຕ່ບ່າວໄຊກະເຂົ້າມາຫຼິ້ນມາຢາມແຫຼະ ຄືວ່າເຂົ້າມາກິນເຂົ້າກິນນ້ຳ ບໍ່ເປັນຫຍັງ ເຂົ້າມາຊື່ໆກະໄດ້. ຍິນດີຕ້ອນຮັບ. ຍິນດີຕ້ອນຮັບພີ່ນ້ອງ. ຄລິບນີ້ອາດຊິບໍ່ຫວານພີ່ນ້ອງເອີຍ ເພາະວ່າເນາະ ໄດ້ອັບເດດທາງເຮືອນນ້ອງເພິ່ນ ມັນກະສົກມັນເສົາເນາະ ເລື່ອງນີ້ກະຊິຫວານກະໜ້ອຍໜຶ່ງພີ່ນ້ອງ ຢອກໃຫຍ່ໜ້ອຍໜຶ່ງ ພໍບໍ່ໃຫ້ເສົ້າ. ໂດຍ. ບໍ່ຄິດຫຼາຍ ເພາະວ່າຄວາມທຸກບໍ່ເຂົ້າໃຜອອກໃຜ. ເພາະຄວາມທຸກຄວາມຍາກມັນບໍ່ເຂົ້າໃຜອອກໃຜພີ່ນ້ອງ ມີແຕ່ວ່າອົດທົນສູ້ຊົນຫັ້ນແຫຼະ. ໂດຍ. ສູ້ເພື່ອຄົນຂ້າງຫຼັງ ຄືເຂົາວ່າ ຂ້າງຫຼັງກໍຄືໃຜ ກໍຄືແມ່ ແລ້ວກໍອ້າຍ ແຕ່ວ່າແນວນ້ອງພໍ່ກໍບໍ່ມີຫັ້ນແຫຼະ ມັນກໍສູ້ ເຮົາຍັງບໍ່ທັນໃຫຍ່ເນາະ ສູ້ບໍ່ໄດ້ ສູ້ບໍ່ທັນຫັ້ນນະພີ່ນ້ອງເອີຍ ນ້ອງເພິ່ນສູ້ບໍ່ທັນ ຕັ້ງແຕ່ 9 ປີ ບໍ່ທັນຮູ້ຈັກຫຍັງດອກພີ່ນ້ອງເອີຍ. ສ່ຳແລ້ວ 9 ປີ ບໍ່ທັນຮູ້ຈັກເຮັດຈັກສ້າງຫັ້ນແຫຼະພີ່ນ້ອງເອີຍ. ກະໃຫຍ່ມາແລ້ວກະມີແມ່ ກະມີແຕ່ຮັກສາແມ່ ຮູ້ຈັກເຮັດຈັກສ້າງ ຈັກຫາຈັກຊອກ ເພື່ອບັນເທົາຊີວິດຂອງນ້ອງໃຫ້ດີຂຶ້ນຫັ້ນແຫຼະພີ່ນ້ອງເອີຍ. ເວົ້າໄປເວົ້າມາມັນກະຊິໂສກຊິເສົ້າພີ່ນ້ອງເອີຍ ກະມີແຕ່ວ່າໃຫ້ມ່ວນຊື່ນ ອົດທົນສູ້ຊົນ ເອົາໃສ່ມາເປັນກຳລັງໃຈໃຫ້ອີກ ກຳລັງໃຈໃຫ້ນ້ອງ. ແຕ່ກ່ອນເຄີຍມີຄົນໃຫ້ກຳລັງໃຈຢູ່ບໍ່? ນາ ມີແຕ່ແມ່ຄອຍບອກເຮົາວ່າ ທົນ ເຮົາບໍ່ມີຄືໝູ່. ຢາກໄດ້ຫຍັງກະຕ້ອງຫາເອງ. ເວົ້າມາມັນຊິເສົ້າ ເວົ້າມາກະເສົ້າ ຢາກໄຫ້ໂລດພີ່ນ້ອງເອີຍ. ໂອ້ ບໍ່ ໂອເຄ ມີແຕ່ວ່າສ່ຳນັ້ນ ບໍ່ໄຫ້ບໍ່ຫຍັງ ມີແຕ່ວ່າສູ້ ຊີວິດເຮົາເຮັດໄດ້ ບໍ່ມີກະສູ້ຫັ້ນແຫຼະ ຮັບຈ້າງຮັບບາຍໄປ ເປັນເສົາຫຼັກ. ໂອເຄ ມີແຕ່ວ່າຝາກໃຫ້ພໍ່ແມ່ພີ່ນ້ອງ ຫຼືວ່າຂອບມົກຂອບໃຈບ່າວຊາຍທີ່ມາຖ່າຍນ້ອງໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ພີ່ນ້ອງເອີຍ ເວົ້າມາມັນກະເສົ້າ ແຕ່ວ່າຕອນນີ້ຄລິບບ່າວຊາຍກະໄດ້ຍາວໄປທີ່ຮຽບຮ້ອຍພີ່ນ້ອງເອີຍ ເພາະວ່າມັນຫຼາຍນາທີ ກະຢ້ານພໍ່ແມ່ພີ່ນ້ອງເພິ່ນເມື່ອຍເບິ່ງ ມັນຫຼາຍໂພດເນາະນ້ອງເນາະ. ກະສ່ຳ 20 ປາຍ ຫຼືວ່າ 10 ປາຍກະໂອເຄແຫຼະ. ຊັ້ນກະບ່າວຊາຍຊິຂໍຕົວຈົບຄລິບກ່ອນເດີນ້ອງ. ຂອບມົກຂອບໃຈຫຼາຍໆ ທີ່ວ່າໃຫ້ບ່າວຊາຍຖ່າຍເດີ ການຣີວິວ. ມາໃໝ່ ບັດນີ້ຊິໄດ້ຈົບຄລິບພີ່ນ້ອງເອີຍ. ບາຍບາຍ. ໂອເຄພີ່ນ້ອງ ບ່າວຊາຍກະຊິໄດ້ຈົບຄລິບຢູ່ນີ້ເລີຍເດີພີ່ນ້ອງເອີຍ ເພາະວ່າກະບາງທີກະມີແຕ່ວ່າພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າພີ່ນ້ອງເອີຍ ວ່າບ່າວຊາຍຊິໄດ້ອັບເດດຢູ່ໃສ ບາງທີກະອັບເດດນ້ອງ ບາງທີກະຊິໄດ້ລົງເມືອບ້ານຄືນພີ່ນ້ອງ ເມືອ ເພາະວ່າໄດ້ມາແຕ່ເຊົ້າພີ່ນ້ອງ ມາໃສ່ບາດກັບນ້ອງ ແຕ່ວ່າຕອນນີ້ກະຊິລົງເມືອບ້ານຄືນອີກພີ່ນ້ອງ ບາງທີກະຊິໄດ້ຖ່າຍຢູ່ບ້ານອີກພີ່ນ້ອງເອີຍ. ພີ່ນ້ອງເອີຍ ວ່າຊິໄປຖ່າຍຢູ່ບ້ານ ແຕ່ວ່າລືມຊວນນ້ອງເພິ່ນອີກ ຊວນນ້ອງເພິ່ນ ອັນນັ້ນບ່າວຊາຍວ່າຊິໄປຖ່າຍຢູ່ບ້ານ ອັນນັ້ນໄປທາງເຮືອນນ້ອງນ້ອຍນ້ອງໃໝ່ ນ້ອງເຄີຍໄປແລ້ວບໍ່? ວ່າຊິພາໄປ ໄປໄດ້ຢູ່ບໍ່? ໄປໄດ້. ມີແຕ່ວ່າໃຫ້ນ້ອງຂອບແມ່ເດີ ແຕ່ວ່າຂອບແມ່ຫຼັງໄມກໍໄດ້ເນາະ. ໂດຍ ບໍ່ເປັນຫຍັງດອກ ເພາະວ່າຂອບເພິ່ນວ່າບໍ່ມີຮີດມີຫຍັງ ຂອບແບບໄປແລ້ວຕອນແລງກໍມາ ຫຼືວ່າໄປຄາວໜຶ່ງເນາະ ໄປຖ່າຍຄລິບຢູ່ນັ້ນ ແລ້ວກໍມາສົ່ງນ້ອງເພິ່ນ ຫຼືວ່າແບບ ຄືແບບໄປທ່າແຕງແລ້ວກໍມາແນວນັ້ນນະ. ເພາະວ່າບ້ານນ້ອງເຮັດເລື່ອງແບບນີ້ ບໍ່ໄດ້ຜິດບໍ່ໄດ້ອີ່ຫຍັງ. ແບບໄປຄາວດຽວກໍມາເນາະ. ນ້ອງຖືສາສະໜາພຸດ ເຮັດບໍ່ຫຼາຍ. ໂອເຄ ໂອເຄ ຊັ້ນໄປນຳກັນເລີຍ. ດຽວໄປກໍຄາວດຽວດອກ ໄປນັ້ນ ແຕ່ນ້ອງນ້ອຍນ້ອງໃໝ່ແຫຼະ ນ້ອງຍັງບໍ່ທັນເຄີຍໄປ ກໍບາງທີໄປເປີດຫູເປີດຕາເລີຍ. ໂອເຄ ພີ່ນ້ອງ ມີແຕ່ວ່າໄປພໍ້ກັນທີ່ວ່າເປີດຄລິບ ຫຼືວ່າຢູ່ທີ່ເຮືອນນ້ອງນ້ອຍນ້ອງໃໝ່ພຸ້ນແຫຼະພີ່ນ້ອງ. ທາງນ້ອງເພິ່ນກະມີຂ່າວດີອີກພີ່ນ້ອງເອີຍ ບ່າວຊາຍກະຊິໄດ້ເຂົ້າໄປຫາທາງນ້ອງເພິ່ນພີ່ນ້ອງເອີຍ. ບາດນີ້ບ່າວຊາຍກະຄລິບໄດ້ຍາວແລ້ວ ກະຊິຂໍຂອບອົກຂອບໃຈ FC ເບິດສູ່ຜູ້ສູ່ຄົນ ທີ່ວ່າເຂົ້າມາເປັນກຳລັງໃຈໃຫ້ບ່າວຊາຍເຮັດຄລິບ. ຂໍໃຫ້ພໍ່ແມ່ FC ທຸກຄົນຈົ່ງມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນ. ພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍກ່າວຄຳວ່າ ສະບາຍດີພີ່ນ້ອງ ບາຍບາຍ.